ລູກຊື່ໆບໍ່ນີ້? ເອີ ຢາມລູກ. ເອີ ຄິດວ່າເຈົ້າຢູ່ບ້ານນີ້ ບໍ່ແມ່ນເນາະ. ບໍ່. ບ້ານສະປອງກະຂຶ້ນກັບຈຽງຕູບບໍ່? ເອົາ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຂີ່ລົດກາຍມາ ມາເຫັນບ້ານຊົນເຜົ່າບ້ານໜຶ່ງພີ່ນ້ອງ. ເປັນບ້ານທີ່ຢູ່ແຄມພູ ສອງຟາກຂ້າງບ້ານນີ້ມີແຕ່ພູເບິດນະພີ່ນ້ອງນະ. ເບື້ອງນັ້ນກະພູ ເບື້ອງນີ້ກະພູນະ. ບ້ານນີ້ຫັ້ນເປັນບ້ານນ້ອຍໆເດ້ພີ່ນ້ອງເອີຍ ມີແຕ່ສີ່ຫຼັງຄາເຮືອນພີ່ນ້ອງເອີຍ. ເຂົ້າມາມື້ນີ້ກະຖືວ່າອາກາດເຢັນຂະໜາດພີ່ນ້ອງເອີຍ. ບໍ່ເຫັນແສງຕາເວັນເລີຍນີ້ ຄຶ້ມໝົດມື້ເລີຍ. ບ່າວສົມບູນເຂົ້າມາບ້ານ ແຕ່ວ່າບໍ່ທັນຮູ້ຊື່ ບ້ານນີ້ຊິແມ່ນແຍກອອກຈາກບ້ານຊົນເຜົ່າຕີພີ່ນ້ອງ. ເຂົາເຈົ້າວ່າເປັນບ້ານຊົນເຜົ່າຕີ ແຕ່ວ່າແຍກອອກມາຈາກບ້ານໃຫຍ່ ຄືຊິແມ່ນມາຕັ້ງບ້ານເຮືອນຢູ່ຕາມໄຮ່ຕາມສວນນີ້ແຫຼະພີ່ນ້ອງ. ແຕ່ວ່າບ້ານນີ້ຫັ້ນມີພູຜາອ້ອມເບິດສອງເບື້ອງເລີຍພີ່ນ້ອງເອີຍ. ເບື້ອງນີ້ກໍເປັນພູນະພີ່ນ້ອງ ນີ້ ທາງນີ້ກໍເປັນພູຜາ ມາເບື້ອງນີ້ອີກ ທາງນີ້ພີ່ນ້ອງ ມາທາງນີ້ກໍເປັນພູ ເປັນໜ້າຜາຄືກັນນີ້. ດິນມີພຽງແຕ່ໃນຫ້ອມບ້ານຊື່ໆເດ້ພີ່ນ້ອງນະ ມີພຽງແຕ່ຫ້ອມບ້ານ ບໍລິເວນຂອບບ້ານເທົ່ານັ້ນນະ ດິນພຽງນີ້ນະ. ແຕ່ທັງສອງຟາກຂ້າງຈະເປັນພູເບິດນະພີ່ນ້ອງ. ອາກາດນີ້ກະເຢັນ ຄ່ອນຂ້າງວ່າໜາວພຸ້ນລະ. ແຕ່ສຳລັບວິຖີການເປັນຢູ່ຂອງເຂົາເຈົ້ານີ້ພີ່ນ້ອງ ເຂົາເຈົ້າກໍຢູ່ແບບເພິ່ງທຳມະຊາດເປັນສ່ວນໃຫຍ່ນະພີ່ນ້ອງ. ລ້ຽງໝູລ້ຽງໄກ່ ປ່ອຍໄປຕາມທຳມະຊາດ ປ່ອຍຕາມໝູ່ບ້ານ ຫາກິນເອງພີ່ນ້ອງເອີຍ. ຄັນວ່າໝູກໍລ້ຽງແບບຫາກິນໝາກກະພົກ ຫາກິນເຜືອກກິນມັນຕາມພູຕາມຜານັ້ນແຫຼະພີ່ນ້ອງ ຈະບໍ່ຄ່ອຍໄດ້ເກືອປານໃດ. ຊ່ວງນີ້ນະ ສົງໄສເຂົາເຈົ້າໄປໄຮ່ພີ່ນ້ອງ ໄປສວນ ຍັງບໍ່ທັນໄດ້ມາ. ເຂົາເຈົ້າລະດູໜາວແບບນີ້ນະ ເຂົາເຈົ້າຈະປູກຢາພີ່ນ້ອງ ປູກຢາສູບເປັນສ່ວນໃຫຍ່ນະ. ຄືເຮືອນຫຼັງນີ້ກະມີສະໝ້ອຍພີ່ນ້ອງເອີຍ. ໂອ້ ອັນນີ້ນະແມ່ນຄອກໄກ່ເຂົາເຈົ້າເດີພີ່ນ້ອງເດີ. ນີ້ ເຂົາເຈົ້າສານເອົາ ເຂົາເຈົ້າຈະຈົ່ງຮູໄວ້ແບບນັ້ນນະ ໄວ້ໃຫ້ໄກ່ເຂົານອນນະພີ່ນ້ອງ. ນີ້ ຄືໂຕນີ້ນີ້ ນີ້ ເຂົາເຈົ້າຈົ່ງຮູໄວ້ ຍາມກາງຄືນໄກ່ເຂົານີ້ ເຈົ້າກໍເອົາຝາໂຕນີ້ອັດ ກາງເວັນເຂົາເຈົ້າກໍປ່ອຍນະ. ແຕ່ວ່າຄອກອັນນີ້ນະ ສາມາດນອນໄດ້ຢູ່ ຄັນໂຕໃຫຍ່ກໍປະມານສີ່ຫຼືຫ້າໂຕນະພີ່ນ້ອງ. ຖ້າວ່າເຮົາສັງເກດເບິ່ງວ່າເຮືອນໃດມີໄກ່ຫຼາຍນະ ຈະເຫັນຕຸ່ມອັນນີ້ຫຼາຍໆ ແມ່ນເຮືອນນັ້ນມີໄກ່ຫຼາຍພີ່ນ້ອງ. ສັງເກດງ່າຍໆເດີ ສຳລັບບ້ານຊົນເຜົ່ານີ້ນະ. ແບບນີ້ເດ້ພີ່ນ້ອງ ການລ້ຽງສັດຂອງເຂົາເຈົ້າກະແບບງ່າຍໆແບບນີ້ເດ້ ປ່ອຍຕາມທຳມະຊາດເລີຍ. ຢູ່ນີ້ນະມີສອງຫຼັງຄາພີ່ນ້ອງ ນີ້ທາງນີ້ ຢູ່ນີ້ມີສອງຫຼັງຄາ ແລະມາເບື້ອງນີ້ອີກພີ່ນ້ອງ ໄປເບິ່ງນຳກັນ. ຢູ່ນີ້ມີອີກຫຼັງຄາໜຶ່ງນະພີ່ນ້ອງນະ ນີ້ຫຼັງຄາໜຶ່ງ ບາງເທື່ອອາດຊິອອກໄປທາງນອກນະ ກໍມີສອງຫຼັງຄາ ລວມແລ້ວອາດຈະເປັນຫ້າຫຼັງຄາເດີບ້ານນີ້ພີ່ນ້ອງ. ໄປທາງນັ້ນກໍເປັນພູເປັນໜ້າຜາ ຈະບໍ່ມີບ້ານອີກເດ້. ໄປທາງນີ້ກໍເປັນຕົ້ນໄມ້ທີ່ເຂົາເຈົ້າປູກ. ມາເບິ່ງນີ້ພີ່ນ້ອງ ນີ້ກໍເປັນພູເປັນໜ້າຜານະ. ບ່າວສົມບູນເຂົ້າມາກະ ຊ່ວງນີ້ກະເປັນປະມານບ່າຍ ຊິເຂົ້າ 16 ໂມງລະພີ່ນ້ອງ 3 ໂມງກວ່າໆລະ ຫຼືວ່າ 15 ໂມງກວ່າໆລະພີ່ນ້ອງ ຊິເຂົ້າ 4 ໂມງລະ. ເຂົາເຈົ້າຍັງບໍ່ທັນມາແຕ່ໄຮ່ແຕ່ສວນ ມີແຕ່ເດັກນ້ອຍຢູ່ເຮືອນນີ້ນະ ຜູ້ໃຫຍ່ນີ້ເຂົາເຈົ້າບໍ່ທັນມານະພີ່ນ້ອງ. ແຕ່ສຳລັບເຂດນີ້ນະ ອາກາດນີ້ໜ້າຈະໜາວຕະຫຼອດປີນະພີ່ນ້ອງ. ສັງເກດເບິ່ງທຳມະຊາດ ເພາະວ່າມັນຍັງອຸດົມສົມບູນຢູ່ ແລ້ວກະບ້ານເຂົາເຈົ້າເປັນບ້ານທີ່ຢູ່ສູງນະ. ປະເພດວ່າບ້ານຊົນເຜົ່ານີ້ພີ່ນ້ອງ ບໍ່ວ່າຈະເປັນບ້ານໃດກໍຈະມີຄົກແບບນີ້ນະ. ແຕ່ວ່າໜ່ວຍນີ້ເຂົາເຈົ້າເຮັດໃໝ່ນະພີ່ນ້ອງເອີຍ ເຂົາເຈົ້າກຳລັງເຈາະນີ້ ເປືອກໄມ້ຍັງເປັນໆຢູ່ ຊິແມ່ນເຮັດແລ້ວຫວ່າງປະມານຫວ່າງທິດໜຶ່ງນັ້ນແຫຼະ ໃຊ້ງານກໍບໍ່ທັນດົນ. ແຕ່ວ່າຖ້າເປັນໜ່ວຍນີ້ຫັ້ນ ຖືວ່າດົນເຕີບລະ ບໍ່ຫຼຸດລະ 10 ກວ່າປີເຂົາເຈົ້າໃຊ້ງານນະ. ອັນນີ້ກໍຖືວ່າເປັນໂຮງສີສະໄໝກ່ອນກໍແມ່ນ ເຂົາເຈົ້າປະດິດຄິດແຕ່ງຂຶ້ນມາໂດຍພູມປັນຍາຂອງຊາວບ້ານ. ອັນນັ້ນກໍແມ່ນສາກມັນພີ່ນ້ອງເອີຍ. ເພື່ອໝູ່ບ້ານມີຫ້າຫຼັງຄານີ້ກະ ຢາກວ່າເຫັນແຕ່ເຂດນີ້ລະພີ່ນ້ອງເອີຍ. ຖ້າໄປເຂດໝູ່ບ້ານທົ່ງພຽງ ຄືວ່າບ້ານລາວລຸ່ມນີ້ ບ້ານໜຶ່ງກໍບໍ່ຫຼຸດແຫຼະ ຕ່ຳສຸດກໍ 50 ຫຼັງຄານະພີ່ນ້ອງ. ແຕ່ວ່າມາເຂດບ້ານຊົນເຜົ່າ ຫຼືວ່າຫຍັງເຂົາເຈົ້າເອີ້ນວ່າລາວເທິງນະພີ່ນ້ອງ ກໍແມ່ນ ຫຼືວ່າຊົນເຜົ່າບະລູຫຍັງ ຫຼືວ່າຊົນເຜົ່າຕີນີ້ນະ ເຂົາເຈົ້າສາມຫຼັງຄາ ເຂົາເຈົ້າກໍເອີ້ນບ້ານແລ້ວນະພີ່ນ້ອງ ເອີ້ນບ້ານໜຶ່ງລະນະ. ຄືບ້ານນີ້ຫ້າຫຼັງຄານະ. ຫ້າຫຼັງຄາເຮືອນກໍເປັນບ້ານໜຶ່ງນີ້ ອັນນັ້ນຫຼັງໜຶ່ງ. ແຕ່ວ່າບ້ານນີ້ອາດບໍ່ສົມບູນວ່າຢາກດີກວ່າບ້ານອື່ນໆເດ້ພີ່ນ້ອງ ເພາະວ່າເຂົາເຈົ້າມີເຮືອນຫຼັງໃຫຍ່ແດ່ນະ. ຄືຫຼັງນີ້ກໍໃຫຍ່ ຫຼັງໂຕນັ້ນກໍເຮືອນແປ້ນນະ. ຖ້າທຽບໃສ່ບ້ານຊົນນະບົດບ້ານອື່ນນະ ເຂົາເຈົ້າຈະມີແຕ່ເຮືອນນ້ອຍໆ ປຸກເປັນຕູບເປັນຫຍັງນະ. ແຕ່ວ່າບ້ານນີ້ຫັ້ນ ຢາກວ່າມີແຕ່ເຮືອນຫຼັງໃຫຍ່ເດ້ພີ່ນ້ອງເອີຍ ເຮືອນຫຼັງນ້ອຍຫຼັງດຽວທີ່ບ່າວສະບູນເຂົ້າມື້ຊ່ວງທຳອິດນະ ຫຼັງນ້ອຍຫຼັງດຽວນັ້ນ ຫ້າຫຼັງຄາກໍດີ. ງ່າຍໆນະພີ່ນ້ອງ ລ້ຽງໝູນະ ບໍ່ໄດ້ຍາກ ບໍ່ໄດ້ຜູກຄຸນແຕ່ໃສໃດ ບໍ່ໄດ້ໄປເດ້ພີ່ນ້ອງນະ. ກໍເຫັນພໍ່ເຖົ້າເພິ່ນຢູ່ ໝູ່ບ້ານນີ້ກໍຖືວ່າສະອາດດີພີ່ນ້ອງເອີຍ. ເດີ່ນບ້ານເຂົາເຈົ້າກ້ຽງຄັກ ແປນສະອາດ. ສະບາຍດີພໍ່ເຖົ້າ ສະແງດເນາະ. ເຂົາເຈົ້າໄປໃສເບິດພໍ່ເຖົ້າ ຄືວ່າມິດສະໝ້ອຍຢູ່? ຮະ? ແມ່ນຫຍັງ? ບໍ່ ຄົນໃນບ້ານນີ້ໄປໃສເບິດ ຄືວ່າໄປເຮືອນໃດກໍມິດສະໝ້ອຍ? ກໍໄຮ່. ເຂົາເຈົ້າບໍ່ທັນມາແຕ່ໄຮ່ແຕ່ສວນບໍ່? ບັດອີ່ພໍ່ບໍ່ໄດ້ໄປບໍ່? ບໍ່. ມີແຕ່ລູກບໍ່ໄປ? ລູກ. ຂອງໃຜນີ້ຕາພໍ່? ຂອງເຈົ້າບໍ່? ເປືອກຢາງບວງນີ້ ຫຶ? ຂອງຫຼານບໍ່? ເຈົ້າກໍຢູ່ບ້ານນີ້ບໍ່? ຢາບ້ານສະບອງ. ອັນນີ້ຢູ່ເຂົາ. ເຈົ້າມາຢາມລູກຊື່ໆບໍ່ນີ້? ຢາມລູກ. ຄິດວ່າເຈົ້າຢູ່ບ້ານນີ້ ບໍ່ແມ່ນເນາະ. ບ້ານສະປອງກະຂຶ້ນກັບຈຽງຕູບບໍ່? ແມ່ນບໍ່? ຫຼືວ່າຂຶ້ນກັບບ້ານ ຈຸດຊຸມລານຫໍບໍ່? ຂຶ້ນລານຫໍພະບັງບໍ່? ຂຶ້ນລານຫໍພະບັງບໍ່? ບໍ່ ພະບັງ. ອັນນີ້ພໍ່ເຖົ້າລາວຢູ່ບ້ານຕ່າງເດ້ພີ່ນ້ອງ ລາວມາຢາມລູກລາວຊື່ໆ. ເຂດນີ້ຈັກໜາວແຮງເນາະພໍ່ເຖົ້າເນາະ. ຮອດເດືອນໃດມັນໜາວນີ້? ຮອດບໍ່ປີໃໝ່ລາວ? ປີໃໝ່. ຮອດປີໃໝ່ພຸ້ນຈັ່ງຮ້ອນບໍ່? ຈັກແລ້ວ. ບໍ່ ເຈົ້າເຄີຍຢູ່ມາຫຼາຍປີຫັ້ນນະ. ເຄີຍຫຼາຍປີ. ເຈົ້າຢູ່ເຂດນີ້ແຕ່ນ້ອຍ ໜາວ ແຕ່ນ້ອຍພຸ້ນລະວ່າເຈົ້າຢູ່ນີ້. ແຕ່ນ້ອຍ. ເຈົ້າເກີດຢູ່ເຂດບ້ານສະປອງ ບໍ່ ແຕ່ນ້ອຍໆພຸ້ນບໍ່? ເກີດບ້ານນີ້. ເກີດຢູ່ບ້ານນີ້. ແລ້ວໄປສ້າງຄອບຄົວຢູ່ບ້ານສະປອງ. ອໍ ລູກເຮົາບ້ານປອງ. ນີ້ກໍລູກເຮົາ. ເຈົ້າໄປຢູ່ພຸ້ນບໍ່? ຢູ່ພຸ້ນ. ໄປຢ້ຽມຢາມລູກເຮົານີ້. ໜາວແຮງເນາະພໍ່ເຖົ້າເນາະ. ບ້ານເຈົ້ານີ້ໜາວອີ່ຫຼີຫວາ. ເຮັດຫຍັງລະປຶກນີ້? ມັດຮົ້ວບໍ່ ຫຼືເຮັດຫຍັງ? ບໍ່ ເຮັດປະທົງ. ອີຫຍັງປະທົງ? ປະທົງໃສ່ ຄອກໄກ່ບໍ່? ໃສ່ເຂົ້າ. ປະທົງ. ແບບໃດປະທົງ? ເຂົາເອີ້ນປະທົງ. ປະທົງ ກະຍັງ. ກະຍັງ. ອັນນັ້ນເນາະ ເຂົາເອີ້ນປະທົງເນາະ. ອັນ ເຂົາເຈົ້າ ອັນ ພາສາເຂົາເຈົ້າເອີ້ນປະທຸງ ພາສາລາວກໍເອີ້ນວ່າກະຍັງນັ້ນເດ້ພີ່ນ້ອງ. ເຂົາເຈົ້າຮູດເຂົ້າ ແລ້ວເຂົາເຈົ້າກໍພາຍທາງຫຼັງນັ້ນເດ້ ພາຍທາງຫຼັງນັ້ນເດ້ ເຂົາເຈົ້າເອີ້ນວ່າກະທຸງ. ພໍ່ເຖົ້າລາວຈັກຕອກ ຂ້ອຍຊິສານຕົວນັ້ນແຫຼະ. ເຈົ້າກໍຮູ້ພາສາລາວຢູ່ບໍ່ພໍ່ເຖົ້າ? ຮະ? ບໍ່ຮູ້ຫຼາຍ. ຮູ້ໜ້ອຍໜຶ່ງບໍ? ໜ້ອຍໜຶ່ງ. ສ່ຳເວົ້າໄດ້ນີ້ແຫຼະເນາະ ແມ່ນບໍ່? ແຕ່ວ່າຄືເຮົາເວົ້າເຮົາລົມກັບເຈົ້າ ເຈົ້າເຂົ້າໃຈຢູ່ບໍ່? ລົມ ບໍ່ ຄືປາຍນີ້ເມື່ອຍດັງຕິ? ດັງ. ຄືປາຍຕອລຽວເມື່ອຍດັງເນາະ. ດັງເບຍໆບໍ່? ເຮົາບໍ່ຮູ້ຫຼາຍ. ຮູ້ໜ້ອຍໜຶ່ງເນາະ. ກະຖືວ່າຍັງດີເດ້ພີ່ນ້ອງ ຄົນລຸ້ນເກົ່າສ່ຳລາວສ່ຳນີ້ຍັງຮູ້ພາສາລາວວ່າຊັ້ນຊະ. ແຕ່ຖ້າໄປ ບໍ່ສົມບູນໄປຫຼາຍໆບ້ານນະ ສ່ວນຫຼາຍແລ້ວຄົນລຸ້ນນີ້ນະ ເຂົາເຈົ້າຈະບໍ່ຄ່ອຍຮູ້ພາສາລາວ ເພາະວ່າເຂົາເຈົ້າເກີດມາ ເຂົາເຈົ້າກໍເວົ້າແຕ່ພາສາຊົນເຜົ່າ ເຂົາເຈົ້າພາສາບໍ່ຮູ້ນະພີ່ນ້ອງ ເຂົາເຈົ້າລົມກັນແບບນັ້ນນະ. ຖ້າເປັນຄົນຍຸກໃໝ່ນີ້ກະ ສ່ວນຫຼາຍແລ້ວຮູ້ພີ່ນ້ອງ ເພາະວ່າເຂົາເຈົ້າເກີດມາແລ້ວ ເຂົາເຈົ້າໄດ້ຮຽນໜັງສື ຮຽນພາສາລາວນະ. ຖ້າຄົນລຸ້ນເກົ່າແບບນີ້ນະ ກະຫາຍາກຊິຮູ້ພາສາລາວນະພີ່ນ້ອງ. ຈັກປີລະອີ່ພໍ່ເຈົ້ານະ? ຈັກແລ້ວ. ຮະ? ສີ່ກະມໍ ສີ່ກະມໍເມື່ອຍນະ. ຍັງສີ່ກະມໍເດີ. ໄດ້ບໍ່ 80? ສ່ຳນັ້ນເລີຍ. ແຕ່ກີ້ນີ້ຄືຊິຫຼາຍເນາະ ສັດປ່າເຂດນີ້ເນາະ. ຕອນເຈົ້າຍັງນ້ອຍນະ. ແຕ່ກີ້ ມື້ນີ້ ໂອ້ຍ ໝົດ ຢາກໝົດເນາະ. ແຕ່ກີ້ບໍ່ແມ່ນມັນຄືແບບນີ້ ມັນ ບ້ານມັນນີ້ ມັນລົງມາຮອດກິນຮອດງົວຮອດຄວາຍໃນບ້ານບໍ່ ແຕ່ກ່ອນເນາະ. ມັນຫຼາຍນີ້ ຫຼາຍ. ເຖົ້າແມ່ກໍຍັງຢູ່ບໍ່? ອາຍະເມື່ອຍນະຍັງບໍ່? ຍັງ. ຍັງແຂງແຮງຢູ່ເນາະ. ແຂງແຮງບໍ່? ບໍ່ໄດ້ແຂງແຮງເອີຍ. ລາວບໍ່ໄດ້ມານຳບໍ່? ຮະ? ບໍ່. ລີລີກໍເມື່ອຍ ອາຍະນະ ເຖົ້ານີ້. ໄມ້ນີ້ ໄມ້ພາງແນ່ໜ້ອຍເນາະ ແມ່ນບໍ່? ໄມ້ພາງ. ລະອຽດອີ່ຫຼີເດ້ພີ່ນ້ອງເອີຍ ລາວເຮັດນີ້ ຄ່ອຍຂູດຄ່ອຍເຮັດ ຄືວ່າລາວກໍພຽນເນາະ. ແຕ່ວ່າຄົນລຸ້ນໃໝ່ຄຸມື້ນີ້ກໍຍາກໆແຫຼະພີ່ນ້ອງເອີຍ ຊິວ່າຈັກຕອກງາມ ສານອັນນັ້ນອັນນີ້ງາມນີ້ນະ. ແຕ່ຖ້າເປັນຄົນລຸ້ນແຕ່ກີ້ນະ ອີ່ຫຍັງເຂົາເຈົ້າກໍເຮັດເອົາເອງນະພີ່ນ້ອງເອີຍ. ເປັນປະເພດເຄື່ອງໃຊ້ ປະເພດວ່າຕິບເຂົ້າ ກະໂຕກ ຫຼືວ່າຫວດໜຶ້ງເຂົ້າຫຍັງຕ່າງໆ ຖ້າວ່າເຮັດດ້ວຍໄມ້ໄດ້ ເຂົາເຈົ້າກໍເຮັດເອົາເອງນະພີ່ນ້ອງນະ ແຕ່ກີ້ນະ. ແຕ່ວ່າລຸ້ນຄຸມື້ນີ້ກະຜູ້ສືບທອດກະມີຢູ່ ແຕ່ບໍ່ຫຼາຍ. ແຕ່ຖ້າເປັນຄົນລຸ້ນກ່ອນ ຄືລຸ້ນອີ່ພໍ່ນີ້ ທຸກໆຄົນນະເປັນໝົດ ວ່າເລື່ອງຈັກສານເຄື່ອງຮັບໃຊ້ໃນຄອບຄົວນະພີ່ນ້ອງ ບໍ່ໄດ້ຊື້ກັນນະ. ເອົ້າ ພີ່ນ້ອງ ສຳລັບບ່າວສົມບູນພາເລາະໝູ່ບ້ານຂອງຊົນເຜົ່າຕີ ເປັນໝູ່ບ້ານນ້ອຍໆ ກະຖືວ່າຈົບສ່ຳນີ້ລະພີ່ນ້ອງເອີຍ ເພາະວ່າເລາະທົ່ວເບິດບ້ານແລ້ວ ທຸກໆຊອກ ທຸກໆຫຼັງຄາ ທຸກໆຄົວເຮືອນ ກໍຖືວ່າໄປທົ່ວເບິດແລ້ວພີ່ນ້ອງເອີຍ. ກໍມີແຕ່ຊິເດີນທາງກັບ ແຕ່ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້. ຢ່າລືມກົດໄລ້ ຢ່າລືມກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນພີ່ນ້ອງ. ເຈີກັນໃໝ່ຄລິບໜ້າ ສຳລັບຄລິບນີ້ ຂໍຂອບໃຈ.